ະບາຍດີ ແລ້ວກໍສະຫວັດດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ. ຍິນດີຕ້ອນຮັບສູ່ຊ່ອງອາຄານ້ອຍ. ວັນນີ້ເຮົາຈະເຂົ້າໄປໃນເມືອງ ຄືຈະໄປສົ່ງຫຼານຊາຍນີ້ເນາະ ໄປໂຮງຮຽນເນາະ. ຈະເຂົ້າໄປໃນເມືອງ ຈະໄປກັບເຈົ້າຕົວນີ້. ດຽວຂ້ອຍ ຄັນເຂົ້າໄປໃນໂຮງຮຽນໄດ້ເນາະ ຊິຖ່າຍສາວໆນັກຮຽນຂອງລາວໃຫ້ທຸກຄົນໄດ້ເບິ່ງກັນວ່າເຂົາຮຽນແນວໃດເນາະ ໃສ່ແບບ ຢູ່ແບບໃດເນາະ ຫຼືວ່າຊ່ວງນີ້ເຂົາກຳລັງພັກຜ່ອນຢູ່. ຖ້າມີໂອກາດເນາະ ເຮົາຊິເຂົ້າໄປຫາສາວໆນັກຮຽນ. ໂອເຄ ຕິດຕາມຍາວໆໄປກັບການເດີນທາງໄປສົ່ງຫຼານຊາຍໄປໂຮງຮຽນ. ຂີ້ຝົນເຕັມ. ໂອເຄ ເຈີກັນ.ນີ້ ຕອນນີ້ເຮົາມາຮອດໂຮງຮຽນຂອງຫຼານແລ້ວເນາະ ມ.1/1. ນີ້ ໜ້າຕາລັກສະນະແບບນີ້. ຊ່ວງນີ້ເປັນຊ່ວງພັກຜ່ອນ ແລ້ວກໍບໍ່ມີນ້ອງໆເຂົາຢູ່ເນາະ ມີສອງສາມຄົນ. ບໍ່ມີອາຄາເນາະ ອາເກີດອາຄາ ອາຄາລາ ຄົນດຽວ. ນີ້ ງ່າຍໆ ໂຮງຮຽນຊົນນະບົດຂອງລາວ. ຕອນນີ້ບໍ່ມີສາວໆມາເນາະ ຈະໃຊ້ສາວໆຢູ່. ບັນຍາກາດໂຮງຮຽນ. ມາສົ່ງຫຼານ ມາສົ່ງຫຼານມາໂຮງຮຽນ. ນີ້ ຢາກໃຊ້ສາວໆ ແຕ່ບໍ່ມີສາວໆເວີຍ. ນີ້ ຕອນນີ້ຈະໄປຫາສາວໆນັກຮຽນກ່ອນເນາະ ເປັນນ້ອງໆເຂົາ ໄປເບິ່ງບັນຍາກາດ. ນີ້ຈະເປັນໂຮງຮຽນ. ຮັລໂຫຼ ອັນນີ້ຫວາ? ແມ່ນ. ມ.5 ບໍ່ ມ.6 ມ.6 ຫຍັງ? ມ.6 2. ບໍ່ກັບໄປບ້ານ? ກັບມາແລ້ວ. ກັບມາແລ້ວ. ແມ່ນ. ຮັລໂຫຼ ມີອາຄາຈັກຄົນ? ອາຄາໝົດເລີຍ. ອາຄາໝົດຫວາ? ອາຄາໝົດເລີຍ. ອາບູຊື່ຫຍັງ ອາບູນັ້ນ? ມີເດີ. ຊື່ຫຍັງ? ມີເດີຫວາ? ຄົນອັນມາຜູ້ຊົມໃຫ້ເຮົາ. ຄົນບາງພະງາມ. ພະງາມ. ຄົນສະຫວ່າງຈັກຄົນ? ອາບູມີຍະ ແລ້ວກໍ ມີໂຕ ມີແພ. ເບິ່ງໜ້າກ່ອນ. ອາຄາ ນີ້ຢູ່ກັບນ້ອງໆເຂົາ ເປັນອາຄາໝົດເນາະ. ແມ່ນ. ໜຶ່ງ ສອງ ສາມ ໂອ້ຍ ເຍອະແຍະ. ບັນຍາກາດຕອນນີ້ພັກຜ່ອນຢູ່ແມ່ນບໍ່? ກຳລັງຈັກໂມງເຂົ້າຮຽນຕອນແລງ? 1 ໂມງເຄິ່ງ. ຢ່າລືມໄປຕິດຕາມຊ່ອງອ້າຍເດີ ອາຄານ້ອຍ ກັບສາວໆ. ເຮັດເປັນຫຍັງຫັ້ນ? ຫຼິ້ນໝາກຂາມ. ຫຼິ້ນເກມໝາກຂາມ ຫຼິ້ນ. ອາບູນີ້ຄືບໍ່ເຄີຍເຫັນ ຄົນບ້ານເຮົາ ຄົນສະຫວ່າງ ເປັນລູກໃຜ? ອາເຊີຍອາເດ ອາຜົວລະ. ອໍ ອາບໍ່ຜົວ ອາບໍ່ຜົວ ທຳໄມໃຫຍ່ຈັງ ບໍ່ເຄີຍເຫັນ. ເບິ່ງນ້ອງໆເຂົາຫຼິ້ນ ອັນຫຍັງ ແກ່ນໝາກຂາມໃຊ່ປະ? ແມ່ນ. ອາບູຢູ່ຜາງາມເນາະ ອາບູມີເດີນະ. ຈັກຄົນຢູ່ຜາງາມ? ສາມ. ສ່ວນນີ້ກໍແມ່ນເນາະ. ລູກອາບໍ່ພູຊື່ຫຍັງກະ? ຊື່ຫຍັງ? ມີໂຕ. ມີໂຕ. ຄົນບ້ານນ້ອງມີແຕ່ຊື່ມີໂຕ ມີໂຕຫຼາຍຄົນ. ນີ້ບັນຍາກາດ. ຮຽນ ມ.5 ໝົດບໍ່? ມ.6 ເນາະ. ນີ້ເປັນຄັ້ງແລກເລີຍທີ່ເຂົ້າມາໂຮງຮຽນ ມສ ຫຍັງເກາະ ມສ ນ້ຳເມືອງ. ໄປ ບອກວ່າເຮົາໄປກິນສົ້ມ ໄປເທື່ອສອງ ໄປສວນໝູໄໝ? ມີແຟນ ມາໄໝ? ໄປ ໄປຫຼາຍຄົນກໍດີ. ມາແມ່ ນີ້ ໄປ ເຮົາໄປກໍໄດ້ນີ້ ສ່ວນ ນີ້ນ້ອງສາວຜົມ ນ້ອງສາວຜົມ. ມ.4 ນີ້ຈັກປີລະ? ອາຍຸຈັກປີລະ? ປະມານຈັກປີ? 15 ປີເນາະ. ເບິ່ງຊື່ໂຮງຮຽນເດີ ອາຄາຄືກັນເນາະ ເປັນແຕ່ນ້ອງໆອາຄາໝົດ. ໄປ ເປັນການມາຖ່າຍຣີວິວໂຮງຮຽນຄັ້ງແລກ. ໂຮງຮຽນກໍອອກຄ່ອນຂ້າງຊົນນະບົດນິດໜຶ່ງເນາະ. ນີ້ຈະໄປກັບນ້ອງເຂົາໄປກິນສົ້ມຕຳ. ຮ້ອນໂພດ. ຕອນອັນຢູ່ໂຮງຮຽນດຽວນີ້ ເຂົາບໍ່ໃຫ້ໃຊ້ເດ້ໂທລະສັບນະ. ເຂົາບໍ່ໃຫ້ໃຊ້. ຈັບໄດ້ນີ້ 100 ຄະແນນ ແມ່ນບໍ່? 50 ພັນ ແລ້ວກໍ 100 ຄະແນນ. ປີໜຶ່ງເຂົາວາງໃຫ້ 600 ຄັນໝົດ 600 ແລ້ວກໍໄດ້ອອກໂຮງຮຽນເລີຍ. ແມ່ນລະ. ໂອເຄ ໄປ ເອົາລົດໄປກ່ອນເດີ ໄປຫາ ຕາມຈອກ ຕາມຈອກ. ຄືຕອນນີ້ເຮົາຊິມາກິນສົ້ມຕຳ ສົ້ມຕຳນີ້ກໍຕຳໝີ່. ແມ່ນ. ມາກິນຕຳໝີ່ກັບນ້ອງໆເຂົາ ຍັງບໍ່ຮອດໂມງຮຽນ. ເສຍດາຍກິນເບຍບໍ່ໄດ້ ໄດ້ກິນໂອອິຊິກັບສະປອນເຊີເອົາ. ດຽວໄປກິນບໍ່? ໄປລັກກິນຕອນອາຈານບໍ່ເຫັນ. ເຮັດແຊບໆເດີອາຈານ. ນີ້ ຮ້ານປະຈຳ ຮ້ານປະຈຳ ສົ້ມຕຳ. ນີ້ມັນຊະ ອັນນັ້ນນ້ຳຂົ້ວເຂົ້າຊອຍ. ນີ້ເປັນຮ້ານປະຈຳທີ່ຂ້ອຍມັກມາກິນຕະຫຼອດ ຕະຫຼອດເລີຍ. ສົ້ມຕຳຂາດບໍ່ໄດ້ຄືອັນນັ້ນ ແຈ່ວປາແດກ ປາຮ້າເນາະ. ສົ້ມຕຳລາວໆຕ້ອງມີປາແດກ ຫຼືວ່າປາຮ້າ. ເອົາໄວ້ໃຈສີມືຢູ່ ເຮັດແຊບໆ. ມາໂທລະສັບທະລີເດ້. ຮຽນຮອດຈັກໂມງຕອນແລງ? 3 ໂມງ 20 3 ໂມງຕອນເຊົ້າ. ຮຽນວິຊາດຽວຫວາ? ແມ່ນ. ຕອນເຊົ້າຮຽນຈັກວິຊາ? ສອງ ບາງເທື່ອ ບາງມື້ກໍສີ່. ແລ້ວແຕ່. ບໍ່ແມ່ນ ຊົ່ວໂມງໜຶ່ງກໍມີວິຊາ. ມີການຮຽນ ອັນ ມ.6 ຮຽນການທະຫານບໍ່? ຮຽນແລ້ວ. ຮຽນແລ້ວ. ແມ່ນ. ລຸ້ນອ້າຍຮຽນນີ້ ຮຽນແຕ່ ມ.7 2 ອາທິດ. ດຽວນີ້ເຂົາຮຽນຕັ້ງແຕ່ ມ.6 ຫວາ ມ.5? ມ.5 ມ.5 ຂຶ້ນໄປ. ມ.ປາຍເນາະ. ແມ່ນ. ລອງແມ່ຊິບຫາຍ. ຕາມຈອກ ຕາມຈອກ. ກິນເລີຍ ກິນເລີຍ. ນີ້ສົ້ມຕຳ ສົ້ມຕຳ ບໍ່ແມ່ນສົ້ມຕຳ ຕຳໝີ່ ຕຳໝີ່ ຕຳໝີ່. ແຊບ. ລອງໃຫ້ນ້ອງສາວຊິມກ່ອນ ເປັນຈັ່ງໃດ ລາວບອກລົດຊາດແດ່ ເປັນຈັ່ງໃດ? ແຊບ. ແຊບບໍ່? ມີຫຍ້າ ລອງເບິ່ງ ມີຫຍ້າ. ແຊບ. ໂອ້ໂຫ ສຸດຍອດ ສຸດຍອດ ສຸດຍອດເລີຍ. ໄວ້ໃຈແມ່ຄ້າຢູ່. ກິນ ກິນ ກິນ. ດຽວຊິຮອດໂມງເຂົ້າໂຮງຮຽນແລ້ວແມ່ນບໍ່? 1 ໂມງເຄິ່ງແລ້ວ. ຍັງອີກ ບໍ່ຮອດ 4 ນາທີ. ບໍ່ຮອດ. ບໍ່ ປົກກະຕິ 1 ໂມງເຄິ່ງ ແຕ່ວ່າສ່ວນອາຈານຊິມາກໍປະມານ 50 ເນາະ. ບໍ່ ດຽວນີ້ເຂົາປ່ຽນແລ້ວ. ແມ່ນຫວາ? ເຂົາຕີແກງເຂົ້າໝົດ ອາຈານກ່ອນໃຫ້ເຂົ້າ. ຢູ່ນາຍເພິ່ນເຂົາມີອັນຂາຍເຄື່ອງຫວາ? ຂາຍ ຂາຍແຕ່ຂະໜົມ ຂາຍຂະໜົມ ຈະນັ້ນນະ ເດັກນ້ອຍ ເພື່ອເດັກນ້ອຍ. ກິນແບບເຊັກຊີ ເຊັກຊີໃຫ້ເບິ່ງເປັນຈັ່ງໃດ? ກິນແນວໃດ? ວິທີກິນແບບເຊັກຊີ ເຊັກຊີນະ. ມຶງບໍ່ສັ່ງກິນ. ໂອ້ຍ ກິນນຳສາວໆນີ້ ກິນຫຍັງກໍແຊບໝົດນະ ເນາະ ບູເນາະ. ໂອເຄ. ຈະມີ ອັນນີ້ແມ່ນຫຍັງ ເຂົາເອີ້ນຫຍັງນີ້? ຮອດດອກ. ຮອດດອກຫວາ? ຮອດດອກ. ຮອດດອກ ແລ້ວກໍລູກຊີ້ນ ແລ້ວກໍຈະມີຖົ່ວດິນ ຜັກກາດ ປົນໆກັນ ແລ້ວກໍເສັ້ນ ເອີ້ນວ່າ ລວມໆກັນເອີ້ນວ່າຕຳໝີ່. ແມ່ນ. ຕຳໝີ່ແບບລາວໆ. ເສັ້ນ ເສັ້ນນີ້ໄງ? ຮະ? ເສັ້ນເຟີມຈ້ະ. ເສັ້ນ ເສັ້ນເຟີ. ເສັ້ນເຟີ. ກໍກິນແຊະໆເດີ. ນີ້ປາແດກແມ່ນບໍ່? ນີ້ປາແດກເປັນຕົວເລີຍ. ເດີ ຊີມບໍ່ເດີ? ໄປຊີມໃຫ້ດູ. ປາແດກເປັນຕົວ ປາແດກແບບລາວໆ. ເຄັມ ເຄັມໂພດ. ສຸດຍອດ ສຸດຍອດ. ເປັນພາສາຫຍັງຕອນແລງ? ພາສາລາວ. ພາສາລາວ. ພາສາລາວອາຈານສອນນະ ເອີ ຄິດແລ້ວ. ບໍ່ ອາຈານສົມໃຈ. ໜ້າແດງເລີຍເດີ. ເຜັດ. ຮຽນວິຊາດຽວ ວິຊາດຽວກໍປະມານ 2 ຊົ່ວໂມງ. ແມ່ນ. ດຽວວັນທີ 8 ມີນາ ເອົາ ໄປກິນ ວ່າບໍ່ທັນ ບໍ່ຢູ່ ບໍ່ຢູ່. ວັນທີ 8 ອ້າຍເພິ່ງໄປຜົ້ງສາລີ. ໄປໃສ? ໄປອັນນັ້ນ ບໍລິຈາກເຄື່ອງນຳເຂົາ. ດຽວຫາມື້ໃດວ່າງໆ ໄປກິນເຂົ້າປ່າເນາະ ເຮົາໄປເນາະ. ໄດ້. ວັນເສົາວັນອາທິດອະໄລມີເວລາ. ນັດໄວ້ ນັດໄວ້. ແຕ່ວ່າຊ່ວງ 2-3 ອາທິດນີ້ບໍ່ຢູ່ເຮືອນ. ໄປກິນເຂົ້າປ່າຢູ່ທາງອັນນັ້ນນີ້ ບາໂລນະ ຫຼືວ່າທາງໃດ? ບໍ່ມີຫຍ້າ ບໍ່ມີໜອງປາເນາະ. ບໍ່ມີ ມີແຕ່ວ່າບໍ່ໄດ້ເອົາປາໄປ. ບໍ່ ເຮົາຊື້ປາໄປໂອ້. ໜອງປາບໍ່ມີນ້ຳ ນະ. ຍັງບໍ່ໄດ້. ມັນໄປກິນຢູ່ປ່າເອົາເນາະ ໄປກິນບ່ອນມີນ້ຳເນາະ. ໄປກິນຢູ່ນ້ຳຂອງ. ເອີ ໄປກິນນ້ຳຂອງກໍໄດ້ເນາະ. ນ້ຳຂອງກໍໄດ້. ຊຽງດາວພຸ້ນນະ. ບໍ່ແມ່ນ ປຸ່ງຈອມແສງ. ຊຽງດາວກໍແມ່ນ. ຊຽງດາວແມ່ນເນາະ. ເອົາປາໄປ ຊື້ປາແຕ່ເມືອງນີ້ໄປ ແລ້ວກໍເອົາເບຍປ໋ອງໄປ. ໂອ້ ໄປນັ່ງກິນໝົດມື້ ຄ່ອຍກັບມາ. ທາງກັບມາບໍ່ໄດ້. ກັບມາບໍ່ໄດ້ກໍນອນຢູ່ຫັ້ນເລີຍ ນອນຕາກຊາຍຢູ່ຫັ້ນ ຫາຍເມົາແລ້ວຄ່ອຍກັບມາ. ຫໍ່ເຂົ້າໄປດີໆ ໄປແຕ່ເຊົ້າໆ ຄັນຊິໄປເນາະ ໄປເຊົ້າໜ້ອຍໜຶ່ງ. ດຽວນັດວັນທີມາ ປະມານວັນທີ 8 ວັນທີ 8 ໄດ້ບໍ່ຢູ່. ຕອນນີ້ກິນອີ່ມແລ້ວເນາະ ກິນບໍ່ໝົດຊ້ຳເຫຼືອ. ໂອເຄ ຕອນນີ້ຊິໃຫ້ນ້ອງໆເຂົາໄປເຂົ້າໂຮງຮຽນ ກາຍໂມງແລ້ວຕິ ຈັກນາທີລະ? 4-5 ນາທີແລ້ວ. ໂອເຄ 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 ສຳລັບຄລິບນີ້ກໍເປັນຄລິບບ້ານໆແບບນີ້ເນາະ ສ່ອງເບິ່ງນ້ອງໆນັກຮຽນເຂົາ. ຖ້າຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍ ເພື່ອບໍ່ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍເນາະ. ແລ້ວກໍພົບກັນໃໝ່ໃນຄລິບໜ້າ. ໂອເຄ ບາຍບາຍ ທຸກຄົນ ບາຍ.